ສະບາຍດີຕອນເຊົ້າພີ່ນ້ອງ, ພົບກັບອາລີຟາມໄກ່ຕໍ່ເນາະ. ສະບາຍດີ, ມື້ນີ້ກໍມີອາຈານເພິ່ນມາແຕ່ບໍ່ແກ້ວເນາະ, ຊິມາຕໍ່ໄກ່ນຳອາລີ. ມື້ນີ້ເຮົາຊິມາປັກຄື້ນຢ່າງດຽວທຸກຄົນ, ຈະມີຄື້ນຕາທາງອັນໜຶ່ງ ແລ້ວກໍຄື້ນຕີອັນໜຶ່ງເນາະ, 30 ຫຼັກພີ່ນ້ອງ. ມາ ນີ້ ມາແຕ່ບໍ່ແກ້ວເນາະ. ບໍ່ແກ້ວເນາະ. ຢູ່ບ້ານໃດກໍ ຢູ່ ຢູ່ຫ້ວຍທອງເນາະ ເມືອງປາກທາ ແຂວງບໍ່ແກ້ວເນາະທຸກຄົນ. ອໍ ຢູ່ເມືອງປາກທາ ແຂວງບໍ່ແກ້ວເນາະ ແຂວງບໍ່ແກ້ວ ຢູ່ບ້ານອັນ ບ້ານຫ້ວຍທອງເນາະ. ແມ່ນ. ແລ້ວກໍມາຮອດມື້ວານນີ້ຕອນແລງປະມານ 3 ໂມງທຸກຄົນ, ແລ້ວກໍມາຫາອາລີເນາະ. ມື້ນີ້ຕອນເຊົ້າ ຕອນນີ້ 7 ໂມງແລ້ວ ກຳລັງຊິອອກໄປປັກຄື້ນ ໄປລຸ້ນເບິ່ງນຳກັນວ່າຊິໝານບໍ່ເນາະ. ມາແຕ່ບໍ່ແກ້ວ ອາດຈະມີວິຊາດີໆທຸກຄົນເນາະ ມາລອບ ແມ່ນ ມາຈອບເອົາໄກ່ປ່າພີ່ນ້ອງ. ມາ ກັບບັນຍາກາດຕອນເຊົ້າໆ ໝອກລົງແບບນີ້ເລີຍພີ່ນ້ອງ. ອັນນີ້ຈະເປັນດ່ານສາກົນເນາະ. ມັນຈະມີອີກຕື່ມສອງດ່ານ, ມັນຈະມີອີກຕື່ມດ່ານໜຶ່ງ ແລະ ດ່ານທີສອງ. ຕົວນີ້ຈະຄ່ອຍໆໜ້ອຍໜຶ່ງ ເພາະວ່າມັນລົງພູ. ເຈີດ່ານໜຶ່ງລະ. ເປີດຢູ່ບໍ່? ອັນກ້ອງເປີດບໍ່? ບໍ່ເປີດ. ບໍ່ເປີດນະ? ບໍ່. ໝົດເລີຍ. ກົດບໍ່ໄດ້ ມັນນີ້ນະ. ໂອ້ ໄດ້ ໄດ້ຢູ່ ໄດ້ແລ້ວ. ໂອເຄນະ ໂອເຄ ທຸກຄົນ ຕອນນີ້ກໍມາຮອດປ່າແລ້ວ ແຕ່ວ່າຍັງບໍ່ຮອດບ່ອນຈຸດທີ່ເຮົາຈະໄປຕໍ່ເນາະ. ດຽວເຮົາຊິຍ່າງຂຶ້ນໄປຕື່ມປະມານ 20 ນາທີທຸກຄົນ. ຕອນນີ້ຍ່າງມາຮອດເຄິ່ງທາງພີ່ນ້ອງ, ອາຈານເພິ່ນຍັງຢູ່ລຸ່ມ. ເປັນແນວໃດເນາະ? ໂດນໆມາຍ່າງເທື່ອໜຶ່ງເນາະ. ໂອ້ ຂະໜາດອາລີແບບວ່າຍ່າງຕະຫຼອດພີ່ນ້ອງ ຍັງຫອບຂະໜາດນີ້ ເພາະວ່າມັນເປັນພູຊັນນີ້. ພຸ້ນຢູ່ລຸ່ມພຸ້ນ ຫາຂຶ້ນມາຮອດເທິງ ມາຮອດເຄິ່ງກາງທຸກຄົນ. ໄປຕໍ່ອີກຕື່ມເນາະ. ໄປ let's go. ຫຼັງຈາກທີ່ອາລີຍ່າງໄປເມື່ອກີ້ນີ້ ໂຕແມງພູທຸກຄົນບິນອອກ ໂຕບັກໃຫຍ່ໄກ່ດວງເລີຍທຸກຄົນ. ທຸກຄົນ ລຸ້ນໄປນຳກັນ ທຸກຄົນ ລຸ້ນໄປນຳກັນ. ອາລີບໍ່ແນ່ໃຈວ່າແມ່ນໄກ່ຫຼືແມ່ນຫຍັງທຸກຄົນ. ແຕ່ຕອນນີ້ເຮົາຕ້ອງຟ້າວໄປ ເພາະວ່າ 7 ໂມງ 8 ໂມງແລ້ວຕອນນີ້ ຟ້າວໄປ. ບໍ່ເຂົ້າຊ້ຳພີ່ນ້ອງ. ບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງໄກ່ປ່າເລີຍ. ໄກ່ປ່າມີແຕ່ຂັນເບື້ອງນັ້ນພຸ້ນ ໄກ່ປ່ານະ ຂັນເບື້ອງພູເບື້ອງນັ້ນ ສອງສາມໂຕ ແຕ່ວ່າມີຜູ້ໃດເຮົາໄປຕໍ່ຢູ່ລຸ່ມ. ເອີ ທາງ ມີສອງທາງ.